ສວຍໆ ພີ່ນ້ອງ ຖ່ານຄຸນນະພາບເລີຍ. ສະບາຍດີ ສະບາຍດີ ມື້ນີ້ພາພີ່ພານ້ອງມາກວດຖ່ານເນາະ ຫຼັງຈາກທີ່ຈູດຖ່ານໄປໄດ້ສອງມື້ແລ້ວ ກໍປິດເຕົາໄວ້ແລ້ວ. ຕອນນີ້ເຕົາຂອງເຮົາຄືຊິເຢັນແລ້ວເນາະ. ຊົມບັນຍາກາດຫົວໄຮ່ປາຍນາຂອງເຮົາເນາະ. ມື້ນີ້ລົມອາກາດເຢັນດີຂະໜາດພີ່ນ້ອງ. ບັນຍາກາດລະດູແລ້ງ ໃບໄມ້ຫຼົ່ນ ລົມວອຍໆ ມີອູ່ຜູກນອນເບິ່ງເດ້. ກ່ອນຊິໄປກວດຖ່ານຂອງເຮົາເນາະ ພາພີ່ພານ້ອງມາຊົມບັນຍາກາດຂອງໜອງເນາະ ເປັນໜອງບົວ ເປັນບົວຂາວເນາະ ດອກບົວສຳລັບບູຊາ. ລະດູແລ້ງກະຊິປະມານນີ້ເນາະ. ພໍຮອດຍາມເຂົ້າພັນສາ ດອກຂອງເພິ່ນຈະຂຶ້ນເຕັມ ພໍໄດ້ຂາຍສ້າງລາຍໄດ້ອີກຊ່ອງທາງໜຶ່ງເນາະ ວ່າໜອງໃຫຍ່ສົມຄວນ. ໃນປີ ປີໜຶ່ງກໍສ້າງລາຍໄດ້ຢູ່ຫຼາຍເຕີບ ພໍໄດ້ຄ່ານ້ຳຄ່າໄຟຢູ່ພີ່ນ້ອງ. ເຮົາກໍຊິໄປເບິ່ງເຕົາຂອງເຮົາ ວ່າຊິເປັນຈັ່ງໃດ ຊິໄດ້ຖ່ານເມືອດັງຢູ່ບໍ່ຊຸດນີ້. ຄືຈູດຖ່ານໄວ້ເນາະ ປະມານ 3 ໂມງແລງ ປິດປ່ອງໄຟແລ້ວກະເມືອບ້ານເນາະ. ຕື່ນເຊົ້າມາ 6 ໂມງ ມາເບິ່ງຄວັນເບິດພີ່ນ້ອງ. ບໍ່ຮູ້ວ່າຊິເຫຼືອຖ່ານພໍເມືອໄດ້ໃຊ້ຫຼືບໍ່ ຫຼືວ່າຊິເປັນເຖົ້າເບິດເນາະ. ເຮົາມາລຸ້ນນຳກັນ ເພາະວ່າບ້ານທີ່ເຮົາຢູ່ກັບໝ່ອງເຕົາກໍຫ່າງກັນ 3-4 ກວ່າກິໂລເນາະ. ເຕົາຂອງເຮົາເຕົານ້ອຍ ເຜົາໄມ້ນ້ອຍ ບໍ່ມີເວລາເບິ່ງ. ປົກກະຕິເຜົາໃຊ້ເວລາສ່ຳນີ້ກະຄວັນຊິເຫຼືອນະ ປິດເຕົາກະຊິໄດ້ຖ່ານໄດ້ພໍດີ ແຕ່ວ່າມື້ນັ້ນແປກ ບໍ່ໝັ້ນໃຈວ່າເຕົາມອດ ຫຼືວ່າໄໝ້ເບິດ ຄວັນເບິດ. ກໍມາຮອດໝ່ອງເຕົາຂອງເຮົາແລ້ວເນາະ ເນາະ. ເຕົາຂະໜາດນ້ອຍ ພໍໄດ້ໃຊ້ໃນຄົວເຮືອນຂອງເຮົາ. ໂອ້ ພີ່ນ້ອງ ນີ້ ມີອີ່ຫຍັງມາຂວັດພູໄຟຂອງເຮົາບາດນີ້? ຊິເກີດຫຍັງຂຶ້ນບາດນີ້? ຊິໄດ້ຖ່ານເມືອດັງຢູ່ບໍ່? ຫຼັງຈາກເຮົາມາປິດເຕົາແລ້ວ ເຮົາກໍປິດຢ່າງດີເລີຍ ແຕ່ມາມື້ນີ້ເປັນຮູຈໍລໍ. ໂອ້ ມີບັນຫາແລ້ວພີ່ນ້ອງເອີຍ ຊິໄດ້ຖ່ານເມືອດັງບໍ່ເດ້ບາດນີ້ເດ້. ເອົາ ມາລຸ້ນນຳກັນພີ່ນ້ອງ. ເຮົາກໍຊິມາເລີ່ມລົງມືເປີດເນາະ. ເຮົາກໍເຈົ້າຈື່ຕຳແໜ່ງເນາະ ປະຕູທີ່ເຮົາເຄີຍເປີດເຄີຍປິດນັ້ນລະ ເພື່ອປະຕູເຮົາຊິບໍ່ພັງເນາະ. ໃຊ້ຄັ້ງຕໍ່ໄປກໍຊິງ່າຍ. ໂອ້ ມີຮູມາເຈາະ ບໍ່ໝັ້ນໃຈວ່າຄົນເຈາະ ຫຼືວ່າສັດສາວາສິ່ງມາລົມປ່ອງຮູເຮົາເນາະ. ຊິໄດ້ຖ່ານຢູ່ບໍ່ເດ້ມື້ນີ້? ສັບໄປເລື້ອຍໆເນາະ ຕາມຕຳແໜ່ງເກົ່າທີ່ເຮົາເຄີຍເຈາະເນາະ. ປິດໜ້ອຍໜຶ່ງ ເຮົາກະຄ່ອຍຕາບເອົາ ບັດເຮົາຝັງເຂົ້າຄັ້ງຕໍ່ໄປ. ຄືມາໂກນແທ້ເດ້ພີ່ນ້ອງເອີຍ ເປັນແນວໃດເດ້ ຊິເຫຼືອຖ່ານຢູ່ບໍ່? ເຊົ້າເຮົາເຜົາຄັ້ງທີສີ່ແລ້ວເນາະ ຫຼັງຈາກທີ່ເຮັດມາເນາະ ສາມເທື່ອກໍຖືວ່າໂອເຄເນາະ ໄດ້ຖ່ານຕາມເປົ້າ. ເຊົ້າຂະໜາດນີ້ ດັງຄົວເຮືອນເຮົາເນາະ ເຊົ້າສວຍແລງ 10 ມື້ພີ່ນ້ອງ 10 ມື້ນີ້ສະບາຍເລີຍ. ເຮັດອາຫານສາມຄາບ ເທິງໜຶ້ງເຂົ້າ ເຮັດກິນ ຄືວ່າຊື້ເຂົາກໍຫຼາຍຕັງຢູ່ພີ່ນ້ອງ. ໂອ້ ຍັງພໍໃຫ້ເກັບຢູ່ພີ່ນ້ອງ. ຍັງພໍໃຫ້ເກັບຢູ່ພີ່ນ້ອງ ພໍໄດ້ລຸ້ນຢູ່ ພໍໄດ້ດັງຢູ່ວ່າຊັ້ນ. ມາຮ້ອນຕົກໃຈເບິດ ເຫັນປ່ອງພີ່ນ້ອງ ບໍ່ໝັ້ນໃຈວ່າເປັນສັດມາລົມ ຫຼືວ່າຫຍັງກໍບໍ່ຮູ້. ໂອ້ ຖ້າເຕົາເຮົາບໍ່ທັນດັບນີ້ ມີຮູແບບນີ້ນີ້ ໂອ້ ຮັບຮອງເລີຍ ໄດ້ແຕ່ເຕົາ. ແຕກແດ່ກໍບໍ່ເປັນຫຍັງພີ່ນ້ອງ ຄັ້ງຕໍ່ໄປເຮົາຄ່ອຍຕາບເອົາ. ນີ້ກໍຄືຖ່ານທີ່ໄດ້ພີ່ນ້ອງ ກໍຖືວ່າໂອເຄຢູ່. ອອກມາກະງາມສົມຄວນເນາະ. ທາງສ່ວນນັ້ນກະເຫັນເປັນສ່ວນ ມີສ່ວນເປັນແບບເທົ່າເກີດຂຶ້ນເນາະ ກະຖືວ່າຍັງຢູ່ໃນເກນຢູ່. ໂອ້ ບ່າວຄິດກະຕົກໃຈເບິດ ຄິດວ່າເປັນເທົ່າແທ້ໆ ມີຮູປ່ອງອາກາດເຂົ້າໄດ້ແບບນີ້. ເຮົາມາເລີ່ມເກັບກັນກ່ອນເນາະພີ່ນ້ອງເນາະ ແລ້ວມາລຸ້ນນຳກັນວ່າຊິເປັນແນວໃດຕໍ່. ສວຍໆ ພີ່ນ້ອງ ຖ່ານຄຸນນະພາບເລີຍ. ຖືວ່າອົບໄດ້ສົມບູນ. ຖ້າລັກສະນະນີ້ຕອນໄປດັງຈະບໍ່ເກີດປະກາຍໄຟເນາະ ຈະບໍ່ມີການລຸກເກີດຂຶ້ນ ບໍ່ມີຄວັນເລີຍ. ມາລຸ້ນນຳກັນວ່າເຮົາຊິໄດ້ຕາມເປົ້າຫຼືບໍ່. ເປົ້າຂອງເຮົາກໍຄືສອບຂາວເນາະ ສອບໃຫຍ່ ສອບໃສ່ນ້ຳຕານ ຕົວສອບ ເຮັດເຕົາລັກສະນະນີ້ກໍສຳລັບໃຊ້ຄົວເຮືອນເນາະ ກໍຄືສຳລັບຄົນບໍ່ມີເວລາເນາະ ຄົນຂີ້ກຽດແດ່ໜ້ອຍໜຶ່ງກໍວ່າໄດ້ ແຕ່ບໍ່ຢາກຊື້ເຂົາ ເຜົາທິດລະເທື່ອພີ່ນ້ອງ ແນະນຳ ຖືວ່າກຸ້ມເລີຍ ສຳລັບຄອບຄົວຂອງເຮົາເນາະ ເຮັດກິນເຊົ້າສວຍແລງ ອີກ 10 ມື້ 10 ມື້ຖືວ່າສະບາຍເລີຍ. ແຕ່ວ່ານ້ອຍຂະໜາດນີ້ເຮົາກໍຊິບໍ່ເມື່ອຍເກີນໄປພີ່ນ້ອງ. ໃນໜຶ່ງວັນເຮົາກໍສາມາດເຜົາໄດ້ແລ້ວ ກໍຄືອອກມາຊ່ວງເຊົ້າ ປະມານ 2 ຊົ່ວໂມງ ຕັດໄມ້ ໄມ້ຂະໜາດນ້ອຍນີ້ລະ ຕອນທ່ຽງໆ ຫຼັງຈາກກິນເຂົ້າທ່ຽງແລ້ວ ເຮົາກໍກຽມຟືນ ຕອນແລງເອົາເຂົ້າເຕົາແລ້ວກໍຈູດໄດ້ເລີຍ. ໂດຍທີ່ເຮົາບໍ່ຕ້ອງໄປເສຍເວລາເປັນມື້ສອງມື້ໃນການໄປຫາຟືນ. ນີ້ເຮົາຄືເຮັດໃຊ້ໃນຄົວເຮືອນເຮົາ ບໍ່ແມ່ນທຸລະກິດວ່າຊັ້ນຊະ ແຕ່ວ່າກໍຊ່ອຍໄດ້ ປະຢັດໄດ້ຫຼາຍ. ໄປຊື້ຖ່ານ ຄືຢູ່ທາງ ສປປ ລາວ ສອບໜຶ່ງ 30 ພັນ ດັງ 3 ມື້ ບາງເທື່ອກໍບໍ່ກຸ້ມຊ້ຳ. ກໍຄືການເຜົາຂອງເຮົາບໍ່ຈຳເປັນຕ້ອງໄປເນັ້ນໄມ້ໃຫຍ່ ຫາຍາກໜັກ ອຸປະກອນໃນການຕັດກໍຫຍຸ້ງຍາກໄປອີກ ບໍ່ຈັກເລື່ອຍຍົນ ບໍ່ຈັກອີ່ຫຍັງ. ອັນນີ້ມີພ້າ ຫຼືມີອີຕົກໃຫຍ່ກໍຍັງໄດ້ເລີຍ. ໂອ້ ສົ້ນຈົນເປັນເທົາພີ່ນ້ອງ ແຕ່ວ່າບໍ່ເຖິງຂໍ້ມືດອກ ຖືວ່າຍັງໂຊກດີຢູ່ເນາະ. ໂອ້ ເບິ່ງຕິພີ່ນ້ອງ ໂອ້ ລັກສະນະແບບນີ້ກໍຢາກວ່າສຸກເກີນໄປເນາະ ຖ່ານອົບສົມບູນຢູ່ ແຕ່ວ່າມັນຢາກແຕກຢາກຫັກເກີນໄປ. ເພາະວ່າປົກກະຕິແລ້ວເຮົາຊິເຜົາຢູ່ປະມານ 10 12 ຊົ່ວໂມງນີ້ລະ ກໍຄືເຜົາຕອນແລງເນາະ ໃກ້ຊິຄ່ຳແລ້ວ ຕື່ນເຊົ້າມາເຮົາມາປິດເລີຍ. ແຕ່ມື້ນັ້ນເຮົາຈູດເຕົາຢູ່ປະມານ 3 ໂມງແລງ ເຕົາຕິດຢູ່ປະມານ 4 ໂມງ ແລ້ວກໍເລີ່ມປິດປ່ອງໄຟ ແລ້ວກໍກັບບ້ານ. ມາຕອນເຊົ້າ 7 ໂມງ ຄວັນເບິດພີ່ນ້ອງ ເບິດຈົນກິ່ນ ກິ່ນຊິເປັນເທົາເລີຍ ແຕ່ວ່າໄດ້ມາປິດໄວ້ທັນ ສາຍອີກປະມານ 2 ຊົ່ວໂມງນີ້ແມ່ນບໍ່ເຫຼືອ. ມາເຫັນປ່ອງແບບນີ້ອີກ ໂອ້ ຕົກໃຈເລີຍ ວ່າຊິໄດ້ຖ່ານຢູ່ບໍ່? ສຳລັບສ່ວນໄມ້ນ້ອຍພີ່ນ້ອງ ຄືເກົ່າ. ພີ່ນ້ອງ ເກືອບເບິດ. ຖືວ່າເຮົາຍັງໂຊກດີຢູ່. ຖ່ານທີ່ໄດ້ກໍຊິປະມານນີ້ພີ່ນ້ອງ ຫຼັງຈາກຊົດຈົກແລ້ວ ກໍຖືວ່າໂອເຄໃນລະດັບໜຶ່ງ ແຕ່ວ່າກໍເກືອບເບິດພີ່ນ້ອງ ຖ້າມາຊ້າອີກ. ມາຫາຍກະສອບພີ່ນ້ອງບັດນີ້ ໄດ້ບໍ່ກະສອບ? ນະ ພໍດີໜຶ່ງສອບພໍດີພີ່ນ້ອງ. ກໍຖືວ່າຕາມເປົ້າ ຖ່ານກໍງາມສົມຄວນ ເພິ່ນເຖົ້າໜ້ອຍໜຶ່ງ ຖືວ່າຢູ່ໃນເກນພີ່ນ້ອງ ເຕົາທີ່ເຮົາບໍ່ໄດ້ເຝົ້າ. ສຳລັບໃຊ້ຄົວເຮືອນແມ່ນສະບາຍເນາະ ສຳລັບຄົນຂີ້ກຽດກໍວ່າໄດ້ ບໍ່ມີເວລາ ມີເວລາວ່າງເປັນມື້ວັນອາທິດບໍ ວັນເສົາບໍ ວັນດຽວກໍສາມາດເຜົາໄດ້ເນາະ. ໃຊ້ເວລາຢູ່ໜຶ່ງມື້ ສາມາດເຜົາໄດ້ແລ້ວ ເຖິງຕັດຟືນ ເອົາເຂົ້າເຕົາແລ້ວຈຸດ ຕື່ນມາມື້ໃໝ່ກໍມາປິດເຕົາ. ຖືວ່າຕາມເກນພີ່ນ້ອງ ຜ່ານ ໜຶ່ງກະສອບຕາມເປົ້າ. ສຳລັບຄລິບນີ້ກະຈົບພຽງສ່ຳນີ້ກ່ອນ ເຈີກັນໃໝ່ຄລິບໜ້າ ຄົນເຜົາຖ່ານ ບາຍບາຍ.